ເຮົາຕ້ອງກຳນົດວ່າຈະເອົາຂໍ້ມູນຢູ່ໃສ ຕົວນີ້ ແລ້ວເຮົາໄດ້ໄປອ່ານຢູ່ທີ່ນີ້ ນີ້ເປັນຜູ້ໄປອ່ານຂໍ້ມູນອອກມານີ້ ແມ່ນບໍ່? ໄປອ່ານຂໍ້ມູນຢູ່ໃສນີ້? ໄປເອົາຂໍ້ມູນຢູ່ຕາລາງນີ້ອອກມາ ແມ່ນບໍ່? ໂດຍທີ່ວ່າເສັ້ນທາງໃນການໄປ ແມ່ນໄປນຳ CN ແມ່ນບໍ່? CN ເປັນຜູ້ບອກວ່າໄປເອົາຢູ່ໃນໃສນີ້ ໄປເອົາຢູ່ໃນເຊີເວີຕົວນີ້ ຢູ່ໃນດາຕາເບສຕົວນີ້ ແມ່ນບໍ່? ແລະ ຕົວນີ້ແມ່ນເຮົາສ້າງ ຂັ້ນຕອນຕົວນີ້ແມ່ນຂັ້ນຕອນການສ້າງດາຕາເທເບິ້ນຂຶ້ນມາເນາະ. ແລະ ຕົວນີ້ໃຫ້ DA ອ່ານຂໍ້ມູນຢູ່ໃນຕາຕະລາງນີ້ ແລ້ວເອົາມາເກັບໄວ້ຢູ່ໃນ DT ດາຕາເທເບິ້ນຕົວນີ້. ຕົວນີ້ແມ່ນບໍ່ນີ້? ຕົວນີ້ແມ່ນຄອມໂບບັອກ ເອົາຂໍ້ມູນມາ ເອົາຂໍ້ມູນຢູ່ໃນດາຕາເທເບິ້ນຕົວນີ້ມາສະແດງຢູ່ໃນຄອມໂບບັອກ. ຄອມໂບບັອກຕົວນີ້ເດ້ ເຮົາຕັ້ງຊື່ມັນເປັນຫຍັງ? ໃຊ່ລະ ອາຈານມາຕັ້ງຊື່ແລ້ວບໍ່? ຫຼືວ່າຫຍັງ? ນີ້ເດ້ ຕົວນີ້ອາຈານໃສ່ຊື່ເປັນຫຍັງນີ້? ຕົວນີ້ ຄອມໂບບັອກຕົວນີ້ ອາຈານໃສ່ຊື່ເປັນ CB PT name ເນາະ. ດັ່ງນັ້ນອາຈານທີ່ຂຽນຢູ່ນີ້ແມ່ນ CB PT name. Display member ແມ່ນຊິເອົາຫຍັງມາສະແດງເນາະ. ແລ້ວອັນນ່າ follow member ແມ່ນເວລາເຮົາເລືອກແລ້ວເຮົາຊິເອົາເກັບຄ່າຫຍັງ? ອາຈານຈະໃຫ້ມັນສະແດງອັນນ່າ ຊື່ ແລ້ວເກັບເປັນເກັບລະຫັດເນາະ. ເນາະ ອັນນີ້ເອົາມາຈາກໃສຕົວນີ້? ເອົາມາຈາກຕາຕະລາງຕົວນີ້ແນ່ນີ້. ນີ້ຕາຕະລາງຕົວນີ້ ໄປເບິ່ງເດີ ຕາຕະລາງຕົວນີ້ມີຫຍັງແດ່? ນີ້ເດ້ ເຫັນບໍ່ລະ? PT name ຕົວນີ້ ແລ້ວ PT ID ຕົວນີ້ ແປວ່າຫຍັງ? ສະແດງຊື່ ແຕ່ວ່າຊິເກັບເປັນລະຫັດເນາະ. ດັ່ງນັ້ນອາຈານຈະຂຽນແບບນີ້ ອາຈານຈະຂຽນແບບນີ້ ຕ້ອງການໃຫ້ສະແດງຊື່ ແຕ່ເກັບເປັນລະ ຕົວນີ້ເດ້ ບັດນີ້ກຳນົດໃຫ້ຂໍ້ມູນທີ່ເອົາມາສະແດງຢູ່ໃນຄອມໂບບັອກນີ້ ມັນເອົາມາຈາກໃສນີ້? ເອົາມາຈາກດາຕາເທເບິ້ນຕົວນີ້ເນາະ ເອົາມາຈາກດາຕາເທເບິ້ນ ກະຈົບແລ້ວເດ້. ແລ້ວມັນກໍໄປດຶງເອົາຂໍ້ມູນຕາມທີ່ເຮົາຂຽນອອກມາສະແດງໃນຄອມໂບບັອກ. ມີບໍ່ໄດ້ບໍ່ເຂົ້າໃຈ ຖາມມາ.